ສຳເລັດກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດເມືອງໄຊເສດຖາ. ວັນທີ 18 ມິຖຸນາ 2025 ທີ່ສູນ ICTC ນະຄອນຫຼວງວຽງຈັນ ເປີດກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດເມືອງໄຊເສດຖາຄັ້ງທີ 8 ໂດຍການເປັນປະທານຂອງທ່ານ ແສງ ພັນມະນີ ປະທານແນວລາວສ້າງຊາດເມືອງ, ເປັນກຽດເຂົ້າຮ່ວມມີທ່ານ ຖະໜອມ ທຳທອງ ກຳມະການສູນກາງແນວລາວສ້າງຊາດ ຄະນະປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານນາງ ວິໄລວອນ ຈັນທະລາຕີ ກຳມະການພັກ, ເລຂາພັກເມືອງ, ເຈົ້າເມືອງໄຊເສດຖາ, ບັນດາທ່ານຄະນະການນຳຕາງໜ້າຈາກພະແນກການອ້ອມຂ້າງເມືອງ, ຄະນະນຳ, ກຳມະການແນວລາວສ້າງຊາດເມືອງ, ພະສົງ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານບົດລາຍງານການເມືອງທັງສອງພາກຕໍ່ກອງປະຊຸມໃຫຍ່, ເຊິ່ງຕີລາຄາຄືນຜົນງານໃນການຈັດຕັ້ງປະຕິບັດວຽກງານຂອງຄະນະກຳມະການແນວລາວສ້າງຊາດເມືອງ ແຕ່ປີ 2020 ຫາ 2025 ເຊັ່ນ ວຽກງານເຕົ້າໂຮມຄວາມສາມັກຄີປອງດອງ, ວຽກງານປຸກລະດົມຂົນຂວາຍປະຊາຊົນຊັ້ນຄົນ ປະກອບສ່ວນເຂົ້າຮ່ວມຂະບວນການຕ່າງໆ, ເສີມຂະຫຍາຍປະຊາທິປະໄຕສິດເປັນເຈົ້າ ແລະ ປົກປ້ອງຜົນປະໂຫຍດຂອງປະຊາຊົນ, ວຽກງານປັບປຸງ ແລະ ການກໍ່ສ້າງຄວາມເຂັ້ມແຂງ, ວຽກງານປະສານສົມທົບກັບອົງການພາຄີ, ວຽກງານການຕ່າງປະເທດ. ກອງປະຊຸມຍັງໄດ້ຍົກໃຫ້ເຫັນດ້ານດີ ແລະ ຜົນງານຂໍ້ຄົງຄ້າງ, ບາງບົດຮຽນທີ່ຖອດຖອນໄດ້ ແລະ ຮັບຮອງເອົາແຜນງານພັດທະນາ ແລະ ແຜນການເຄື່ອນໄຫວຂອງຕົນ ວາງອອກປະກອບມີ ສາມແຜນງານ ແລະ 15 ໂຄງການ ໄລຍະປີ 2025 ຫາ 2029. ກອງປະຊຸມໄດ້ຮັບຟັງລາຍງານ ແລະ ປະກອບຄຳເຫັນຈາກຜູ້ຕາງໜ້າອົງການພາຄີ, ການມີສ່ວນຮ່ວມກ່ຽວກັບວຽກງານແນວລາວສ້າງຊາດ, ການຄຸ້ມຄອງສາສະໜາ, ການພັດທະນາພື້ນຖານໂຄງລ່າງແບບມີສ່ວນຮ່ວມ. ພ້ອມນັ້ນ, ໃນກອງປະຊຸມໄດ້ຜ່ານຂໍ້ຕົກລົງຍ້ອງຍໍໃຫ້ບັນດາທ່ານຄະນະກຳມະການແນວລາວສ້າງຊາດຊຸດທີ 7. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນຮັບຮອງເອົາຄະນະກຳມະການແນວລາວສ້າງຊາດເມືອງໄຊເສດຖາຊຸດໃໝ່ ບົນພື້ນຖານຄວາມຖືກຕ້ອງ ແລະ ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້ ຈຳນວນ 53 ທ່ານ, ຍິງ 12 ທ່ານ, ພະສົງ 10 ອົງ. ເລືອກຕັ້ງທ່ານ ແສງ ພັນມະນີ ເປັນປະທານແນວລາວສ້າງຊາດເມືອງໄຊເສດຖາ, ເລືອກຕັ້ງເອົາທ່ານ ທັດທອນ ພົມສີ ແລະ ທ່ານນາງ ສິລິພອນ ໂຄດໄຊ ເປັນຮອງປະທານ. ໂອກາດນີ້, ກອງປະຊຸມໄດ້ຮັບຟັງການໂອ້ລົມຂອງທ່ານປະທານແນວລາວສ້າງຊາດນະຄອນຫຼວງວຽງຈັນ ແລະ ທ່ານເຈົ້າເມືອງໄຊເສດຖາ, ເຊິ່ງລ້ວນແລ້ວແຕ່ສະແດງຄວາມຍ້ອງຍໍຊົມເຊີຍຕໍ່ການນຳພາ ແລະ ຊີ້ນຳຂອງຄະນະກຳມະການແນວລາວສ້າງຊາດເມືອງໄຊເສດຖາຊຸດຜ່ານມາ ທີ່ໄດ້ນຳພາຄະນະກຳມະການແນວລາວສ້າງຊາດຂັ້ນບ້ານ ກໍຄືປະຊາຊົນບັນດາເຜົ່າພາຍໃນເມືອງ ປະຕິບັດສິດພາລະບົດບາດໜ້າທີ່ຂອງການເມືອງຂອງຕົນ, ເຊິ່ງສາມາດຍາດໄດ້ຜົນງານ ແລະ ຜົນສຳເລັດຫຼາຍດ້ານ. ພ້ອມນັ້ນ, ໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນ ແລະ ຂໍ້ຄົງຄ້າງຕ່າງໆ. ໂອກາດນີ້, ທັງສອງທ່ານຍັງໄດ້ໃຫ້ທິດຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ນີ້ໃຫ້ມີຜົນງານອັນໃໝ່ໃຫຍ່ຫຼວງກວ່າເກົ່າ, ພ້ອມທັງຮຽກຮ້ອງມາຍັງບັນດາການຈັດຕັ້ງພາກລັດ, ອົງການຈັດຕັ້ງມະຫາຊົນ, ການຈັດຕັ້ງສັງຄົມ, ປະຊາຊົນລາວບັນດາເຜົ່າທົ່ວເມືອງ ຈົ່ງເຊີດຊູສະຕິ ແລະ ຄວາມຮັບຜິດຊອບທາງດ້ານການເມືອງຂອງຕົນໃຫ້ສູງຂຶ້ນ, ເຮັດໃຫ້ທຸກຂົງເຂດວຽກງານມີການຫັນປ່ຽນໃໝ່ຢ່າງຕັ້ງໜ້າ, ເຂັ້ມແຂງ ແລະ ໜັກແໜ້ນຢ່າງບໍ່ຢຸດຢັ້ງ.